ວາດສະໜາ ກໍຄົງຊິບໍ່ໄດ້ກອດໃຜ ມີແຄ່ໃຈ ຈາກໃຜທາງໃດຊິເອົາ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ກໍມາພົບພໍ້ກັບຊ່ອງເບົາດອນສາວຕຸກອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນຢູ່ໃນຫ້ອງເກັບຂອງຄືເກົ່າເນາະພີ່ນ້ອງເນາະ, ບໍ່ໄດ້ໄປອັດບ່ອນອື່ນເນາະພີ່ນ້ອງເນາະ. ມາມື້ພີ່ນ້ອງ ມາມື້ນີ້ສາວຕຸກກະຈະມາເວົ້າເຖິງນ້ອງທິດາລາວສີວິໄລຄືເກົ່າເນາະພີ່ນ້ອງເນາະ. ເຊິ່ງແບບວ່າ ຄືທີ່ຜ່ານມານະພີ່ນ້ອງ ຄືສາວຕຸກນະ ຕອນທີແລກນະ ສາວຕຸກນະບໍ່ຮູ້ຈັກເດ້ພີ່ນ້ອງວ່ານ້ອງທິດາລາວນີ້ຄືໃຜເນາະພີ່ນ້ອງເນາະ. ສາວຕຸກກະເລື່ອນຕິກຕັອກໄປຕາມປົກກະຕິເນາະພີ່ນ້ອງເນາະ, ແລ້ວໄປສະດຸດເພງຂອງນ້ອງເນາະພີ່ນ້ອງເນາະ, ໄປສະດຸດເພງຂອງນ້ອງ ຄືແບບວ່າເພງຂອງນ້ອງນີ້ກະຟັງຄັ້ງແລກກະຕິດຫູ ແລ້ວກະມ່ວນເນາະພີ່ນ້ອງເນາະ, ຮູ້ສຶກວ່າມ່ວນ ເພງເປັນສຽງທີ່ມ່ວນ ເປັນເພງທີ່ມ່ວນ ແລ້ວກະສຽງຂອງນ້ອງນີ້ກະແບບວ່າມ່ວນນະພີ່ນ້ອງ. ຟັງແລ້ວແບບວ່າ ຮູ້ສຶກແບບວ່າ ບໍ່ຮູ້ຊິວ່າຈັ່ງໃດນະພີ່ນ້ອງ, ຮູ້ແຕ່ວ່າມ່ວນເນາະພີ່ນ້ອງເນາະ. ຄືທີ່ຜ່ານມາສາວຕຸກກໍບໍ່ຮູ້ວ່າເດັກຄົນນີ້ທີ່ຮ້ອງເພງນີ້ເປັນເດັກນ້ອຍລາວເນາະພີ່ນ້ອງເນາະ, ຈົນສາວຕຸກກໍຕິດຕາມນ້ອງມາຕະຫຼອດເນາະພີ່ນ້ອງເນາະ, ຈົນໄດ້ຮູ້ວ່ານ້ອງທິດາລາວນີ້ເປັນເດັກນ້ອຍລາວທີ່ຢູ່ແຖວເຊໂນ ຢູ່ແຂວງສະຫວັນນະເຂດນີ້ເອງເນາະພີ່ນ້ອງເນາະ. ເຊິ່ງສາວຕຸກກໍແຮ່ງ ຂະໜາດສາວຕຸກຍັງບໍ່ຮູ້ວ່ານ້ອງເປັນຄົນລາວ ສາວຕຸກກໍຍັງແບບວ່າຄອຍເບິ່ງເພງຂອງນ້ອງຢູ່ເນາະພີ່ນ້ອງເນາະ. ພໍຮູ້ແລ້ວ ແລ້ວກະສາວຕຸກກໍແຮ່ງແບບວ່າ ຮູ້ສຶກວ່າຢາກຕິດຕາມເດັກນ້ອຍຄົນນີ້ເນາະພີ່ນ້ອງເນາະ, ຢາກຕິດຕາມເດັກນ້ອຍຄົນນີ້ ເດັກນ້ອຍຄົນນີ້ຮ້ອງເພງມ່ວນອີ່ຫຼີ, ເດັກນ້ອຍຄົນນີ້ຮ້ອງເພງມ່ວນນະ ແລ້ວກະໜ້າຕາຂອງນ້ອງກະສະສວຍເນາະພີ່ນ້ອງເນາະ, ນ້ອງເປັນຄົນທີ່ໜ້າຮັກເນາະພີ່ນ້ອງເນາະ. ແລ້ວບັດນີ້ພໍນ້ອງເປັນແບບວ່າ ພໍສາວຕຸກກະຕິດຕາມໄປ ຕິດຕາມໄປ ແລ້ວກະໄປເຫັນວ່າທາງນ້ອງເອງກະແບບວ່ານ້ອງໄດ້ຮັບໂອກາດດີໆຈາກຄູພູສີວິໄລເນາະພີ່ນ້ອງເນາະ. ເຊິ່ງຄູພູສີວິໄລນີ້ກະເພິ່ນກະໄດ້ຮັບນ້ອງນະມາຢູ່ທີ່ປະເທດໄທນຳເນາະພີ່ນ້ອງເນາະ, ແລ້ວກະເພິ່ນກະສົ່ງໃຫ້ນ້ອງຮຽນໜັງສືເນາະພີ່ນ້ອງເນາະ, ແລ້ວກະເພິ່ນກະເອົານ້ອງນະມາຢູ່ນຳ ແລ້ວກະສອນໃຫ້ນ້ອງຮ້ອງເພງເນາະພີ່ນ້ອງເນາະ. ເຊິ່ງນ້ອງເອງກະເປັນຄົນທີ່ມີພອນສະຫວັນຢູ່ແລ້ວເນາະພີ່ນ້ອງເນາະ, ມີພອນສະຫວັນຢູ່ແລ້ວ. ບັດທີນີ້ພໍມາບວກໃສ່ທາງຄູພູສີວິໄລ ກະເພິ່ນໄດ້ມາຊ່ວຍສະໜັບສະໜູນ ມາຊ່ວຍຕໍ່ຍອດໃຫ້ນ້ອງເນາະພີ່ນ້ອງເນາະ. ຄືແບບວ່າ ຈາກທີ່ຄົນທີ່ເກັ່ງຢູ່ແລ້ວ ມີພອນສະຫວັນຢູ່ແລ້ວນະພີ່ນ້ອງ, ຄືພໍໄດ້ມີຄູພູສີວິໄລມາຊ່ວຍ ກະແຮ່ງແບບວ່າເກັ່ງຂຶ້ນໄປໃຫຍ່ເນາະພີ່ນ້ອງເນາະ. ຈົນມາບັດນີ້ຈົນນ້ອງແບບວ່າພໍເພງຂອງນ້ອງນະເລີ່ມດັງແລ້ວນະພີ່ນ້ອງ, ແລ້ວກະນ້ອງກະໄດ້ຮັບໂອກາດດີໆຈາກຄ້າຍເພງເນາະພີ່ນ້ອງເນາະ, ໄດ້ຮັບໂອກາດດີໆຈາກວົງໝໍລຳ ຫຼືເວທີທີ່ໃຫຍ່ລະດັບປະເທດເນາະພີ່ນ້ອງເນາະ, ນັ້ນກະຄືເວທີອະລັງການໂຊ ແລ້ວກະເວທີທີສອງກະຄືລະບຽບວັດທະສິນເນາະພີ່ນ້ອງເນາະ. ເຊິ່ງແບບວ່ານ້ອງເອງກະໄດ້ຮັບໂອກາດ ໄດ້ຮັບຄວາມເມດຕາຈາກທັງສອງເວທີທີ່ດັງລະດັບປະເທດເນາະພີ່ນ້ອງເນາະ. ເຊິ່ງນ້ອງເອງກະແບບວ່າໄດ້ໂຊຄວາມສາມາດຂອງນ້ອງອອກມາຢ່າງເຕັມທີ່ເນາະພີ່ນ້ອງ. ແລ້ວມື້ວານນີ້ພີ່ນ້ອງ ສາວຕຸກກະໄດ້ເອົາຄລິບທີ່ນ້ອງນະເອົາພວງມາໄລເມືອໃຫ້ທາງພໍ່ເຖົ້າແມ່ເຖົ້າ ໃຫ້ທາງພໍ່ທາງແມ່ເນາະພີ່ນ້ອງເນາະ. ແລ້ວກະມີທາງອັນ PFC ເນາະພີ່ນ້ອງ ເພິ່ນໄດ້ເມັ້ນມາໃນຊ່ອງຂອງສາວຕຸກເນາະພີ່ນ້ອງ, ເພິ່ນບອກວ່າ ວັນທີ 3 ມາໄລແສນມາແລ້ວເດີ ວ່າຊັ້ນ. ໂອ້ຍ ພີ່ນ້ອງ ສາວຕຸກເຫັນແລ້ວ ສາວຕຸກແບບວ່າດີໃຈ ດີໃຈ ແລ້ວກະພູມໃຈໃນຕົວເດັກນ້ອຍຄົນນີ້ແຮງອີ່ຫຼີເນາະພີ່ນ້ອງເນາະ. ຕອນແບບວ່າສາວຕຸກກໍຕ້ອງຂໍຂອບຄຸນທາງຄົນໄທເນາະພີ່ນ້ອງເນາະ ທີ່ແບບວ່າເພິ່ນໄດ້ຮັກ ແລ້ວກະເອັນດູນ້ອງເນາະພີ່ນ້ອງເນາະ, ໂດຍສະເພາະຕ້ອງຂໍຂອບຄຸນທາງຄູພູສີວິໄລເນາະພີ່ນ້ອງເນາະ. ເຊິ່ງແບບວ່າການທີ່ນ້ອງໄດ້ມາໄລເງິນແສນຄັ້ງນີ້ນະພີ່ນ້ອງ ເຊິ່ງເປັນຄວາມພູມໃຈຂອງຄົນລາວຫຼາຍໆຄົນເນາະພີ່ນ້ອງເນາະ. ສາວຕຸກເອງນະ ສາວຕຸກຍັງພູມໃຈໃນໂຕນ້ອງເລີຍເນາະພີ່ນ້ອງເນາະ. ແລ້ວບັດທີນີ້ທາງຄູພູສີວິໄລເດ້ພີ່ນ້ອງ ເພິ່ນແບບ ເພິ່ນແຮ່ງຈະພູມໃຈໃນໂຕນ້ອງເນາະພີ່ນ້ອງເນາະ, ຄືເພິ່ນດີໃຈທີ່ເດັກທີ່ເພິ່ນປັ້ນຂຶ້ນມານະ ໂດ່ງດັງເຖິງຂະໜາດນີ້ ເປັນທີ່ຍອມຮັບຂອງຄົນທົ່ວປະເທດເນາະພີ່ນ້ອງເນາະ. ເພິ່ນກະແບບວ່າ ເພິ່ນຄືຊິພູມໃຈໃນຕົວເດັກນ້ອຍຄົນນີ້ແຮງເນາະພີ່ນ້ອງເນາະ. ເຊິ່ງເພິ່ນກະໄດ້ໂພສລົງເນາະພີ່ນ້ອງເນາະ, ໂພສລົງກ່ຽວກັບນ້ອງທິດາລາວເນາະພີ່ນ້ອງເນາະ. ນ້ຳຕາພໍ່ຄືໄຫຼນຳລູກ ທິດາລາວ ສີວິໄລ ມາໄລເງິນແສນ 3 ຕຸລາຄົມ 68 ເປີດລະດູການໝໍລຳສຽງວິຫົກ ທິດາລາວ ສີວິໄລເນາະພີ່ນ້ອງເນາະ. ໂອ້ຍ ພີ່ນ້ອງ ແບບວ່າເພິ່ນຄືຊິພູມໃຈ ພູມໃຈໃນຕົວນ້ອງ ທິດາລາວສີວິໄລແຮງເນາະພີ່ນ້ອງເນາະ. ຂະໜາດສາວຕຸກເອງນະ ສາວຕຸກຍັງພູມໃຈໃນຕົວຂອງນ້ອງເນາະພີ່ນ້ອງເນາະ. ເຊິ່ງແລ້ວທາງພໍ່ທາງແມ່ກໍແຮ່ງຊິດີໃຈ ດີໃຈທີ່ນ້ອງນະໄປໄດ້ເຖິງຝັນເນາະພີ່ນ້ອງເນາະ ໄປໄດ້ເຖິງຝັນທີ່ນ້ອງຕ້ອງການນະພີ່ນ້ອງ. ເຊິ່ງນ້ອງທິດາລາວນີ້ ນ້ອງເປັນເດັກທີ່ເກັ່ງ ແລ້ວກະມີສຽງທີ່ດີເນາະ ຂະໜາດນ້ອງຮ້ອງສົດໆນະ ຮ້ອງຍັງມ່ວນເນາະພີ່ນ້ອງເນາະ. ແລ້ວກະສາວຕຸກກະມັກເຂົ້າໄປເບິ່ງຄລິບທີ່ນ້ອງນະຮ້ອງເພງຢູ່ແຖວທົ່ງໄຮ່ທົ່ງນາເນາະພີ່ນ້ອງເນາະ ໃສ່ເສື້ອດຳນາ ດຳນາໄປນຳ ຮ້ອງເພງໄປນຳນະພີ່ນ້ອງ ບໍ່ມີສຽງດົນຕີນະ ຍັງມ່ວນເຖິງຂະໜາດນີ້ນະພີ່ນ້ອງ. ນັບພາສາອີ່ຫຍັງຈະມາຮ້ອງຢູ່ທີ່ມີດົນຕີ ແລ້ວກະມາຮ້ອງຢູ່ທີ່ເວທີໃຫຍ່ແບບນີ້ເນາະພີ່ນ້ອງເນາະ. ແລ້ວລ່າສຸດນະພີ່ນ້ອງ ວັນທີ 3 ຄືມື້ນີ້ເອງເນາະພີ່ນ້ອງເນາະ ເຊິ່ງນ້ອງກະໄດ້ຮັບໂອກາດຈາກເວທີໝໍລຳສຽງວິຫົກ ເພິ່ນກະໄດ້ຍື່ນໂອກາດດີໆໃຫ້ນ້ອງເນາະພີ່ນ້ອງເນາະ ໄດ້ໃຫ້ນ້ອງນະໄປຮ້ອງເພງຢູ່ທີ່ເວທີຂອງເພິ່ນເນາະພີ່ນ້ອງເນາະ. ໂອ້ຍ ແບບວ່ານ້ອງໄດ້ຮັບໂອກາດດີໆອີກແລ້ວເນາະພີ່ນ້ອງເນາະ. ນ້ອງເອງກະເປັນຄົນທີ່ເກັ່ງເນາະພີ່ນ້ອງເນາະ ແລ້ວເຮົາກະມາຄອຍເບິ່ງກັນໄປເນາະພີ່ນ້ອງ ວ່ານ້ອງທິດາລາວສີວິໄລ ນ້ອງຈະໂຊສະເຕັບອີ່ຫຍັງແດ່ຢູ່ບົນເວທີ ເວທີທີສາມແລ້ວເນາະພີ່ນ້ອງເນາະ. ຄືແບບວ່າເວທີທີ່ຜ່ານມານ້ອງກະໂຊສັກກະຍະພາບຂອງນ້ອງແບບວ່າຢ່າງເຕັມທີ່ ແລ້ວກະໄດ້ອອກມາຢ່າງດີເລີຍເນາະພີ່ນ້ອງເນາະ. ແລ້ວກະມາຄອຍເບິ່ງກັນໄປວ່ານ້ອງນະມາເວທີທີສາມ ນ້ອງຈະໂຊສະເຕັບ ໂຊຄວາມສາມາດແບບໃດແດ່ເນາະພີ່ນ້ອງເນາະ. ເຊິ່ງສາວຕຸກເຊື່ອໄດ້ວ່າ ຂຶ້ນເວທີຄັ້ງນີ້ນ້ອງກໍຈະໄດ້ຮ້ອງເພງຂອງຕົວເອງເນາະພີ່ນ້ອງເນາະ ນັ້ນກໍຄືເພງເຫາະຝັນຂ້າມໂຂງເນາະພີ່ນ້ອງ ເຊິ່ງເປັນເພງປະຈຳຕົວນ້ອງເນາະພີ່ນ້ອງເນາະ ເຊິ່ງເຮັດໃຫ້ນ້ອງໂດ່ງດັງເຖິງຂະໜາດນີ້ເນາະພີ່ນ້ອງເນາະ ຈົນມີພໍ່ໆແມ່ FC ນະຮັກນ້ອງເນາະພີ່ນ້ອງເນາະ ທັງໜ້າເວທີ ແລ້ວກະເວທີອອນລາຍເນາະພີ່ນ້ອງເນາະ ຈົນໂອນເງິນມາໄລອອນລາຍມາໃຫ້ນ້ອງເນາະພີ່ນ້ອງເນາະ ເຊິ່ງແບບວ່າເປັນສິ່ງທີ່ແບບວ່າດີໃຈ ແລ້ວກະອົບອຸ່ນທີ່ທາງຄົນໄທ ແລ້ວກະທາງຕ່າງປະເທດນະ ໄດ້ໃຫ້ການຕ້ອນຮັບ ແລ້ວກະໃຫ້ການສະໜັບສະໜູນນ້ອງດີເຖິງຂະໜາດນີ້ເນາະພີ່ນ້ອງເນາະ. ມາພີ່ນ້ອງ ດຽວເຮົາມາເບິ່ງລາຍຊື່ພວງມາໄລອອນລາຍກັນເນາະພີ່ນ້ອງເນາະ ວ່າຈະມີໃຜບ້າງເນາະພີ່ນ້ອງເນາະ. ນີ້ ມີເສຍໄຊຍະພອນ 100,000 ບາດນະພີ່ນ້ອງ ໂອ້ໂຫ ແລ້ວກະແມ່ຈອຍ USA ມາຢູ່ຕ່າງປະເທດນະພີ່ນ້ອງ ສຸດຍອດນະພີ່ນ້ອງ 1,600 ແຕ້ມ. ຄຸນລຸງເບວຢ້ຽມ 3,600 ແຕ້ມ. ພີ່ນ້ອຍ ພີ່ບຸນ USA 1,000 ແຕ້ມນະພີ່ນ້ອງ. ພໍ່ອິນ ສຸກສະຫວັດ 300 ແຕ້ມ. ພີ່ນິນຈາ 2,000 ແຕ້ມ. ຄຸນຍ່າມິມີ 1,000 ແຕ້ມ. ພີ່ນ້ອງ ພໍ່ທີລະຍຸດ 500 ແຕ້ມ. ຫຼວງລຸງປັນຍາ 1,000 ແຕ້ມ. ພີ່ນ້ອງ ພວງມາໄລອອນລາຍມາຢ່າງຈຸກໆເລີຍເນາະພີ່ນ້ອງເນາະ. ສາວຕຸກແບບດີໃຈ ດີໃຈແທນເນາະພີ່ນ້ອງເນາະ ດີໃຈແທນພູພູ ສີວິໄລ ດີໃຈແທນພໍ່ແທນແມ່ເນາະພີ່ນ້ອງເນາະ ເຊິ່ງແບບວ່ານ້ອງທິດາລາວກໍໄດ້ຮັບພວງມາໄລຢ່າງລັວໆເລີຍເນາະພີ່ນ້ອງເນາະ. ແລ້ວກໍເຮົາກໍມາຄອຍເບິ່ງກັນໄປ ມາຄອຍໃຫ້ກຳລັງໃຈນ້ອງເນາະພີ່ນ້ອງເນາະ. ຄືນນີ້ນ້ອງຈະໄດ້ອອກເວທີທີສາມເນາະພີ່ນ້ອງເນາະ ຄືສຽງໝໍລຳສຽງວິຫົກເນາະພີ່ນ້ອງເນາະ ເຊິ່ງເຮົາກໍມາຄອຍໃຫ້ກຳລັງໃຈ ແລ້ວກໍມາຄອຍເບິ່ງນ້ອງຕໍ່ໄປເນາະພີ່ນ້ອງເນາະ. ເດັກນ້ອຍຄົນນີ້ອະນາຄົດໄກແນ່ນອນເນາະພີ່ນ້ອງເນາະ ເຊິ່ງສາວຕຸກເອງກະຈະຄອຍຕິດຕາມຂ່າວໆນ້ອງຢູ່ຕະຫຼອດເວລາເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກກະຈະຂໍຈົບລົງເທົ່ານີ້ກ່ອນເນາະພີ່ນ້ອງເນາະ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງບ່າວດອນສາວຕຸກແດ່ເດີ. ສະບາຍດີ ສະຫວັດດີຄ່ະ.